ພະມະຫາທຳມະໂຄສາຈານ ຍາທ່ານ ກ້າວ ພຸດທະວົງ ອະດີດທ່ານເຈົ້າອະທິການວັດຊຽງຍືນວະນາລາມ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທຸກທ່ານ. ມື້ນີ້ທາງລາຍການພະເຄື່ອງປະເທດລາວ ຈະນຳພາທຸກທ່ານມາຮູ້ຈັກກັບເລື່ອງເລົ່າຕຳນານ ກ່ຽວກັບການຈັດສ້າງພະສົມເດັດເກົ້າຊັ້ນລຸ້ນໜຶ່ງ ວັດຊຽງຍືນວະນາລາມ ປີ ຄ.ສ. 1994 ຫຼື ປີ ພ.ສ. 2537 ແລະ ພະສົມເດັດເກົ້າຊັ້ນລຸ້ນສອງ ລຸ້ນເມດຕາບາລະມີ ປີ ຄ.ສ. 2015 ຫຼື ປີ ພ.ສ. 2558 ວັດຊຽງຍືນວະນາລາມ. ສຳລັບທ່ານຜູ້ຟັງທ່ານໃດທີ່ເຂົ້າມາຮັບຊົມຄລິບວິດີໂອຂອງພວກເຮົາເປັນຄັ້ງແລກ, ຝາກກົດຕິດຕາມ, ກົດໄລ ແລະ ກົດແຊ ຊ່ອງຢູທູບຂອງທາງລາຍການ ແລະ ຝາກຕິດຕາມຊ່ອງທາງແຟນເພຈເຟສບຸກ ພະເຄື່ອງປະເທດລາວ ທີ່ຂຶ້ນຕາມໜ້າຈໍນີ້ດ້ວຍ ເພື່ອທ່ານຈະບໍ່ພາດເລື່ອງເລົ່າໃໝ່ໆຂອງທາງລາຍການ. ຖ້າພ້ອມກັນແລ້ວ, ເຮົາມາຮັບຟັງພ້ອມກັນເລີຍເຈົ້າ. ກ່ອນອື່ນທາງລາຍການຂໍນຳພາທຸກທ່ານມາຮູ້ຈັກກັບປະຫວັດຫຍໍ້ເບື້ອງຕົ້ນຂອງຍາທ່ານ ກ້າວ ພຸດທະວົງ ກັນກ່ອນ, ກ່ອນທີ່ຈະເຂົ້າເນື້ອຫາການຈັດສ້າງພະສົມເດັດເກົ້າຊັ້ນ ວັດຊຽງຍືນວະນາລາມກັນ. ຍາທ່ານ ກ້າວ ພຸດທະວົງ ຜູ້ທີ່ນຳພາຈັດສ້າງພະສົມເດັດເກົ້າຊັ້ນລຸ້ນໜຶ່ງ ວັດຊຽງຍືນວະນາລາມ ທີ່ໃນປັດຈຸບັນພະສົມເດັດທີ່ທ່ານໄດ້ຈັດສ້າງເອົາໄວ້ນັ້ນ ກາຍມາເປັນຕຳນານພະສົມເດັດເກົ້າຊັ້ນອົງແລກຂອງວົງການພະເຄື່ອງບ້ານເຮົາ ທີ່ນັກສະສົມພະເຄື່ອງທຸກຄົນຕ່າງຊອກຫາມາໄວ້ຄອບຄອງ. ຍາທ່ານ ກ້າວ ພຸດທະວົງ ທ່ານເກີດເມື່ອວັນທີ 16 ເດືອນ 4 ປີ ຄ.ສ. 1920 ກົງກັບວັນສຸກແຮມ 13 ຄ່ຳ ເດືອນ 5 ລາວ ປີວອກ ປີ ພ.ສ. 2463 ທີ່ບ້ານທ່ານາ ຕາແສງບໍ່ໂອ ເມືອງວຽງຈັນ, ປັດຈຸບັນເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເມື່ອທ່ານອາຍຸໄດ້ 13 ປີ, ທ່ານໄດ້ເຂົ້າອຸປະສົມບົດເປັນສາມະເນນ, ໄດ້ຮຽນຕໍ່ທີ່ໂຮງຮຽນວັດທະນາ, ຮຽນໜັງສືສູດ, ເທດ, ວິໄນ, ອັກສອນທຳ, ອັກສອນລາວ, ອັກສອນຂອມ ຈົນອ່ານອອກຂຽນໄດ້. ເມື່ອອາຍຸ 21 ປີ, ທ່ານໄດ້ອຸປະສົມບົດເປັນພະພິກຂຸ ທີ່ພັນທະສິມມາ ວັດທ່ານາ ຕາແສງບໍ່ໂອ ໂດຍມີຍາທ່ານ ຫຼັກຄຳແກ້ວ ເປັນພະອຸປັດຊາ, ພະຊາປັນ ເປັນກຳມະວາຈາ ແລະ ພະຄູຄົດ ເປັນອະນຸສາວະນາຈານ, ເຊິ່ງທ່ານໄດ້ຮັບສາຍານາມວ່າ ພຸດທະວົງ. ພາຍຫຼັງຈາກນັ້ນ, ທ່ານໄດ້ເຄື່ອນໄຫວວຽກງານຫຼາຍຢ່າງໃນທາງພະພຸດທະສາສະໜາ ທັງພາຍໃນ ແລະ ຕ່າງປະເທດ ແລະ ທ່ານຍັງໄດ້ຖືກແຕ່ງຕັ້ງໃຫ້ເປັນກຳມາທິການບໍລິຫານສົງ ພະແນກການສຶກສາ ທົ່ວພະລາຊະອານາຈັກໃນສະໄໝນັ້ນ. ສ່ວນປະຫວັດຂອງຍາທ່ານ ກ້າວ ນັ້ນ, ທາງລາຍການຈະນຳສະເໜີໃຫ້ທ່ານຜູ້ຟັງໄດ້ຮັບຊົມກັນອີກໃນຄັ້ງຕໍ່ໄປ, ແຕ່ຕອນນີ້ໃຫ້ຮູ້ປະຫວັດຄ່າວໆຂອງທ່ານກ່ອນ. ຫຼັງຈາກປີ ຄ.ສ. 1958 ຫຼື ປີ ພ.ສ. 2501 ທ່ານໄດ້ກັບມາຈາກປະເທດອິນເດຍ ແລະ ທ່ານໄດ້ຈຳພັນສາຢູ່ທີ່ວັດຊຽງຍືນ ຈົນກະທັ່ງທ່ານມໍລະນະພາບລະສັງຂານໃນວັນທີ 26 ເດືອນ 2 ປີ ຄ.ສ. 2014 ຫຼື ປີ ພ.ສ. 2557 ລວມອາຍຸໄດ້ 94 ປີ 73 ພັນສາ. ຫຼັງຈາກທີ່ເຮົາຮູ້ປະຫວັດຂອງທ່ານສ່ວນໜຶ່ງແລ້ວ, ເຮົາມາເຂົ້າເນື້ອຫາການຈັດສ້າງພະສົມເດັດເກົ້າຊັ້ນລຸ້ນໜຶ່ງ ເມື່ອປີ ຄ.ສ. 1994 ຫຼື ປີ ພ.ສ. 2537 ກັນກ່ອນ. ຈາກການຄົ້ນຫາປະຫວັດການຈັດສ້າງພະສົມເດັດເກົ້າຊັ້ນລຸ້ນໜຶ່ງ ປີ ຄ.ສ. 1994 ຂອງຍາທ່ານເກົ້າ ພຸດທະວົງ ໄດ້ມີລູກສິດໃກ້ຊິດຂອງຍາທ່ານໃຫ້ຂໍ້ມູນໄວ້ດັ່ງນີ້. ພະສົມເດັດທີ່ທ່ານຈັດສ້າງໄວ້ນັ້ນ ບໍ່ໄດ້ມີບັນທຶກເປັນລາຍລັກອັກສອນວ່າການຈັດສ້າງຈຳນວນເທົ່າໃດ. ຕາມທີ່ມີຂໍ້ມູນຄື ການຈັດສ້າງປະມານ 3 ຄຸຖັງສີສັງຄະທານ. ສ່ວນໃຫຍ່ທ່ານໄດ້ນຳໄປແຈກໃຫ້ກັບລູກສິດທີ່ຢູ່ປະເທດອິນເດຍ. ສຳລັບຢູ່ທີ່ລາວເຮົາ ກໍມີລູກສິດຫຼາຍທ່ານທີ່ໄດ້ພະສົມເດັດຈາກທ່ານມາໄວ້ບູຊາ. ແຕ່ເນື່ອງດ້ວຍໄລຍະເວລາຜ່ານມາຫຼາຍປີຈົນຮອດປັດຈຸບັນ, ບໍ່ຮູ້ວ່າພະສົມເດັດນັ້ນໄດ້ຢູ່ກັບລູກສິດທ່ານໃດແດ່ ແລະ ສູນຫາຍໄປຕາມການເວລາ. ແຕ່ທີ່ພົບເຫັນໃນວົງການພະເຄື່ອງບ້ານເຮົາ ມີບໍ່ຮອດ 10 ອົງ. ສ່ວນລາຄາເຊົ່າບູຊາໃນປັດຈຸບັນນີ້ຖືວ່າສູງພໍສົມຄວນ. ເນື່ອງດ້ວຍພະສົມເດັດເກົ້າຊັ້ນ ເປັນພະສົມເດັດອົງແລກເລີຍກໍວ່າໄດ້ ທີ່ມີເອກະລັກສະເພາະ ແລະ ຖືກຈັດສ້າງຈາກພະອາຈານທີ່ມີຊື່ສຽງ ທີ່ມີລູກສິດໃຫ້ຄວາມເຄົາລົບຈຳນວນຫຼາຍທັງໃນອະດີດ ແລະ ປັດຈຸບັນ. ເຖິງແມ່ນວ່າທ່ານຈະໄດ້ມໍລະນະພາບໄປແລ້ວກໍຕາມ, ແຕ່ພະສົມເດັດເກົ້າຊັ້ນຂອງຍາທ່ານເກົ້ານັ້ນ ຖືວ່າເປັນໜຶ່ງໃນພະສົມເດັດທີ່ວົງການພະເຄື່ອງບ້ານເຮົາໃຫ້ຄວາມນິຍົມສູງ. ສຳລັບຜູ້ເລົ່າເອງ, ສ່ວນຕົວຂໍຍົກໃຫ້ພະສົມເດັດເກົ້າຊັ້ນລຸ້ນໜຶ່ງ ປີ ຄ.ສ. 1994 ວັດຊຽງຍືນວະນາລາມ, ຍາທ່ານເກົ້າ ພຸດທະວົງ ເປັນໜຶ່ງໃນເບັນຈະພາຄີພະເຄື່ອງປະເທດລາວ. ສຳລັບແມ່ພິມບລັອກທີ່ໃຊ້ໃນການປ້ຳພະສົມເດັດເກົ້າຊັ້ນຂອງຍາທ່ານເກົ້າ, ທ່ານເປັນຜູ້ອອກແບບເອງກັບມື, ໂດຍແກະແມ່ພິມບລັອກໃສ່ຫີນລັບພ້າ ຂະໜາດເທົ່າກັບຝ່າມື. ມວນສານທີ່ໃຊ້ປະກອບໃນການຈັດສ້າງພະສົມເດັດເກົ້າຊັ້ນລຸ້ນໜຶ່ງ ປີ ຄ.ສ. 1994 ນັ້ນ, ຍາທ່ານເກົ້າ ທ່ານໄດ້ເອົາເກສອນດອກໄມ້ຈາກທີ່ຄົນຈຳນວນຫຼວງຫຼາຍໄດ້ນຳໄປບູຊາພະທາດຫຼວງວຽງຈັນ ມາເຮັດເປັນຜົງເກສອນດອກໄມ້ບູຊາ ປະສົມໃສ່ໃນອົງຂອງພະສົມເດັດ. ໂດຍຍາທ່ານເກົ້າ ທ່ານໄດ້ກ່າວໄວ້ວ່າ ດອກໄມ້ທີ່ຫຼາຍຄົນເອົາມາກາບໄຫວ້ບູຊາພະທາດຫຼວງວຽງຈັນນັ້ນ ທຸກຄົນທຸກທ່ານລ້ວນແຕ່ປາດຖະໜາແຕ່ສິ່ງດີໆ. ນັ້ນລະຄືສຸດຍອດມວນສານທີ່ເປັນເມດຕາ, ຈະເລີນຮຸ່ງເຮືອງ ແລະ ຜາບແພ້ໃນໝູ່ມານທັງຫຼາຍທັງປວງ. ນອກຈາກມີມວນສານຜົງເກສອນດອກໄມ້ທີ່ໄດ້ກ່າວມາແລ້ວນັ້ນ, ຍັງມີຜົງພຸດທະຄຸນທີ່ຍາທ່ານເກົ້າ ທ່ານໄດ້ເຮັດເອງກັບມືອີກຈຳນວນໜຶ່ງປະສົມເຂົ້າດ້ວຍກັນ. ແລະ ກ່ອນຈະກົດແມ່ພິມປ້ຳເປັນພະສົມເດັດນັ້ນ, ທ່ານໄດ້ໃຊ້ນ້ຳມັນງາທາໃສ່ກັບແມ່ພິມກ່ອນ, ເພື່ອບໍ່ໃຫ້ມວນສານຕິດກັບບລັອກແມ່ພິມນັ້ນເອງ. ນີ້ເປັນວິທີການດັ້ງເດີມທີ່ທ່ານໄດ້ສືບທອດມາຈາກຄົນສະໄໝບູຮານ. ພາຍຫຼັງຈາກການປ້ຳພະສົມເດັດເກົ້າຊັ້ນສຳເລັດ, ຍາທ່ານເກົ້າ ພຸດທະວົງ ເພິ່ນໃຊ້ເວລາໃນການປຸກເສກຈະເລີນພຸດທະຄຸນດ້ວຍຕົວທ່ານເອງ ເປັນເວລາ 3 ພັນສາ ຫຼື 3 ປີ, ກ່ອນທີ່ເພິ່ນຈະນຳມາແຈກຢາຍໃຫ້ກັບລູກສິດໄວ້ບູຊາ. ຈາກມື້ນັ້ນຈົນເຖິງມື້ນີ້, ພະສົມເດັດເກົ້າຊັ້ນລຸ້ນໜຶ່ງ ວັດຊຽງຍືນວະນາລາມ ທີ່ຍາທ່ານເກົ້າໄດ້ຈັດສ້າງເອົາໄວ້ຕັ້ງແຕ່ປີ ຄ.ສ. 1994 ຈົນມາຮອດປັດຈຸບັນ ປີ ຄ.ສ. 2021 ການເວລາລ່ວງເລີຍມາແລ້ວ 27 ປີ, ແຕ່ພະສົມເດັດຂອງທ່ານນັ້ນ ຍັງເປັນພະສົມເດັດທີ່ມີຄວາມໂດດເດັ່ນ, ມີເອກະລັກ ແລະ ຍັງເປັນທີ່ໜຶ່ງໃນໃຈຂອງຫຼາຍໆຄົນ ທີ່ຕ່າງຢາກຈະມີໄວ້ຄອບຄອງບູຊາ. ພາຍຫຼັງຈາກທີ່ເຮົາໄດ້ຮູ້ປະຫວັດການຈັດສ້າງພະສົມເດັດເກົ້າຊັ້ນລຸ້ນໜຶ່ງ ປີ ຄ.ສ. 1994 ໄປແລ້ວ, ທີນີ້ເຮົາມາຮູ້ຈັກກັບປະຫວັດການຈັດສ້າງພະສົມເດັດເກົ້າຊັ້ນລຸ້ນສອງ ລຸ້ນເມດຕາບາລະມີ ປີ ຄ.ສ. 2015 ຫຼື ປີ ພ.ສ. 2558 ກັນດີກວ່າ. ພາຍຫຼັງຈາກຍາທ່ານເກົ້າພຸດທະວົງ ທ່ານໄດ້ມໍລະນະພາບໃນປີ ຄ.ສ. 2014 ຫຼື ປີ ພ.ສ. 2557 ກໍຄົບຮອບໄດ້ 1 ປີ. ທາງລູກສິດຜູ້ທີ່ເຫຼື້ອມໃສສັດທາໃນຕົວຂອງຍາທ່ານເກົ້າພຸດທະວົງ ພ້ອມດ້ວຍພະສົງພາຍໃນວັດ ຈຶ່ງໄດ້ຈັດສ້າງພະສົມເດັດເກົ້າຊັ້ນລຸ້ນສອງ ລຸ້ນເມດຕາບາລະມີ ປີ ພ.ສ. 2558 ຂຶ້ນມາ ເພື່ອລະນຶກເຖິງຄຸນງາມຄວາມດີຂອງຍາທ່ານເກົ້າພຸດທະວົງ. ການຈັດສ້າງພະສົມເດັດເກົ້າຊັ້ນໃນຄັ້ງນີ້ ຈຸດປະສົງຫຼັກ ເພື່ອນຳລາຍໄດ້ທັງໝົດມອບຖວາຍໃຫ້ກັບວັດຊຽງຍືນວະນາລາມ ເພື່ອນຳໄປບູລະນະກຸຕິພະສົງຕ່າງໆພາຍໃນວັດ. ສຳລັບເຈົ້າສັດທາໃນການຈັດສ້າງພະສົມເດັດເກົ້າຊັ້ນລຸ້ນສອງ ລຸ້ນເມດຕາບາລະມີ ປີ ພ.ສ. 2558 ໃນຄັ້ງນີ້ມີຄື: ໜຶ່ງ ນາງຄູນມີ ທຳມະວົງ, ສອງ ທ້າວຈິດຕະກອນ ສຸກສົມບູນ, ສາມ ທ້າວສາຍຍັນ ທຳມະວົງສາ, ສີ່ ທ້າວພູເຂົາເພັດ ນາຖາວົງ, ຫ້າ ນາງມາໄລພອນ ມະທຸຈັນ, ຫົກ ທ້າວສີທາດ ອິນທະວົງ, ເຈັດ ທ້າວບຸນຍະລິດ ພົງທິສຸກ, ແປດ ທ້າວສິດປະສົງ ລຸພະໄຊ, ເກົ້າ ທ້າວສິງໂຕ ວິນາວົງ, 10 ທ້າວສຸກສຳລານ ສີໃສແກ້ວ. ເຊິ່ງລູກສິດຍານຸສິດທັງໝົດທີ່ໄດ້ກ່າວມານີ້ ເປັນຜູ້ຮ່ວມຈັດສ້າງພະສົມເດັດເກົ້າຊັ້ນລຸ້ນສອງ ລຸ້ນເມດຕາບາລະມີ ປີ ພ.ສ. 2558. ສຳລັບມວນສານທີ່ໃຊ້ປະກອບໃນການຈັດສ້າງພະສົມເດັດໃນຄັ້ງນີ້ປະກອບດ້ວຍ: ໜຶ່ງ ຜົງວ່ານມະຫາມົງຄຸນ, ສອງ ພະເກສາ ແລະ ອັດຖິທາດຂອງມະຫາເຖລາຈານ ຍາທ່ານເກົ້າພຸດທະວົງ. ສະນັ້ນຈະສັງເກດເຫັນໄດ້ວ່າ ພະສົມເດັດທີ່ຈັດສ້າງທຸກອົງ ຈະມີເອກະລັກສະເພາະ ຄືມີຜົງວ່ານ, ເຖົ້າອັດຖິທາດ ແລະ ເສັ້ນເກສາຂອງຍາທ່ານເກົ້າປະສົມຢູ່, ເຊິ່ງເບິ່ງເຫັນໄດ້ຊັດເຈນ. ສຳລັບຈຳນວນການສ້າງພະສົມເດັດເກົ້າຊັ້ນລຸ້ນສອງ ລຸ້ນເມດຕາບາລະມີນີ້ ມີທັງໝົດ 888 ອົງ, ໂດຍຖືກແຍກອອກເປັນສາມແບບຄື ແບບທີໜຶ່ງ ອົງທີ່ທາສີທອງ ສ້າງ 99 ອົງ, ແບບທີສອງ ອົງທີ່ທາສີເງິນ ສ້າງ 99 ອົງ ແລະ ແບບທີສາມ ອົງທຳມະດາ ສ້າງ 690 ອົງ, ລວມທັງສາມແບບ 888 ອົງ. ສ່ວນລາຄາເຊົ່າບູຊາອອກວັດແມ່ນ 300,000 ກີບຕໍ່ອົງທຸກລາຍການ ແລະ ລາຍໄດ້ທັງໝົດມອບໃຫ້ກັບວັດຊຽງຍືນ ເພື່ອນຳໄປບູລະນະກຸຕິພະສົງ. ສຳລັບງານພິທີປຸກເສກຈະເລີນພຸດທະຄຸນ ໄດ້ຈັດຂຶ້ນໃນວັນທີ 11 ຫາວັນທີ 13 ເດືອນ 11 ປີ ຄ.ສ. 2015 ໂດຍໄດ້ກຳນົດເວລາສົມໂພດສູດຈະເລີນພຸດທະຄຸນ ຕັ້ງແຕ່ເວລາ 19 ໂມງ ຫາ 21 ໂມງ ທີ່ວັດຊຽງຍືນໃນຕອນຄ່ຳຂອງວັນດັ່ງກ່າວ. ສຳລັບພະສົມເດັດເກົ້າຊັ້ນລຸ້ນສອງ ລຸ້ນເມດຕາບາລະມີນີ້ ແມ່ນຖືກຖອດແບບແມ່ພິມອອກມາຈາກພະສົມເດັດເກົ້າຊັ້ນລຸ້ນໜຶ່ງ ປີ ຄ.ສ. 1994 ທີ່ຍາທ່ານ ກ້າວ ພຸດທະວົງ ທ່ານໄດ້ຈັດສ້າງເອົາໄວ້. ເຖິງວ່າຈະເປັນລຸ້ນສອງທີ່ລູກສິດສ້າງຖວາຍກໍຕາມ, ແຕ່ດ້ວຍຄວາມສັດທາອັນແຮງກ້າຂອງລູກສິດທີ່ມີຕໍ່ຄູບາອາຈານ ຍາທ່ານ ກ້າວ, ພາຍຫຼັງງານພິທີຈະເລີນພຸດທະຄຸນສຳເລັດ, ວັນຕໍ່ມາວັນທີ 14 ເດືອນ 11 ປີ ຄ.ສ. 2015 ທາງວັດໄດ້ເປີດໃຫ້ລູກສິດທັງຫຼາຍໄດ້ເຊົ່າບູຊາ. ປາກົດວ່າເວລາຜ່ານໄປບໍ່ຮອດ 3 ມື້, ພະສົມເດັດທີ່ຈັດສ້າງເອົາໄວ້ຖືກບູຊາຈົນໝົດ. ປັດຈຸບັນ, ພະສົມເດັດເກົ້າຊັ້ນລຸ້ນສອງ ລຸ້ນເມດຕາບາລະມີ ປີ ຄ.ສ. 2015 ຫຼື ພ.ສ. 2558 ເປັນອີກພະສົມເດັດອົງໜຶ່ງທີ່ຍັງມີຫຼາຍທ່ານໃຫ້ຄວາມນິຍົມ ແລະ ຊອກຫາມາບູຊາ. ກໍຖືໄດ້ວ່າເລີ່ມຫາຍາກຂຶ້ນທຸກມື້ ເນື່ອງຈາກການຈັດສ້າງມີຈຳນວນນ້ອຍ. ຜູ້ທີ່ມີໄວ້ຄອບຄອງກໍລ້ວນແລ້ວແຕ່ເປັນລູກສິດທີ່ໃຫ້ຄວາມເຄົາລົບນັບຖືຄູບາອາຈານ ຍາທ່ານ ກ້າວ ພຸດທະວົງ ກັນທັງນັ້ນ. ສຳລັບເລື່ອງລາວປະຫວັດການຈັດສ້າງພະສົມເດັດເກົ້າຊັ້ນລຸ້ນໜຶ່ງ ປີ ຄ.ສ. 1994 ແລະ ການຈັດສ້າງພະສົມເດັດເກົ້າຊັ້ນລຸ້ນສອງ ລຸ້ນເມດຕາບາລະມີ ປີ ຄ.ສ. 2015 ຫຼື ພ.ສ. 2558 ວັດຊຽງຍືນວະນາລາມ ເມືອງຈັນທະບູລີ ນະຄອນຫຼວງວຽງຈັນ ກໍໄດ້ຈົບລົງໄປແລ້ວ. ສຳລັບທ່ານໃດທີ່ມີຂໍ້ມູນເພີ່ມເຕີມທີ່ລະອຽດກ່ຽວກັບການຈັດສ້າງພະສົມເດັດເກົ້າຊັ້ນລຸ້ນໜຶ່ງ ແລະ ລຸ້ນສອງຂອງວັດຊຽງຍືນວະນາລາມ ກໍຄອມເມັນໃຕ້ຄລິບວິດີໂອນີ້ໄດ້ເລີຍ ເພື່ອແບ່ງປັນຂໍ້ມູນຄວາມຮູ້ນຳກັນ. ສຳລັບມື້ນີ້ ທາງລາຍການພະເຄື່ອງປະເທດລາວ ແລະ ເລື່ອງເລົ່າຕຳນານ ຕ້ອງຂໍໂຕລາໄປກ່ອນ. ຖ້າທ່ານມັກຄລິບນີ້ກໍຢ່າລືມຝາກກົດຕິດຕາມ, ກົດໄລ ແລະ ກົດແຊ ເພື່ອເປັນກຳລັງໃຈ ແລະ ທ່ານຈະບໍ່ພາດເລື່ອງເລົ່າໃໝ່ໆຂອງທາງລາຍການ. ສຳລັບມື້ນີ້ ຂໍກ່າວຄຳວ່າ ແລ້ວພົບກັນໃໝ່. ສະບາຍດີ.